Room to Read ປິດໂຄງການສົ່ງເສີມການສຶກສາສຳລັບເດັກຍິງ ພ້ອມສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 25 ປີ. ວັນທີ 27 ມິຖຸນາ 2025 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ຮ່ວມກັບອົງການ Room to Read ລາວ ໄດ້ຈັດກອງປະຊຸມຜົນສຳເລັດການຈັດຕັ້ງປະຕິບັດແຜນການຮ່ວມມື ກ່ຽວກັບໂຄງການສົ່ງເສີມການສຶກສາສຳລັບເດັກຍິງ ຢູ່ແຂວງຫຼວງພະບາງ ແລະ ແຂວງຈຳປາສັກ ພ້ອມສະເຫຼີມສະຫຼອງອົງການ Room to Read ຄົບຮອບ 25 ປີ. ໃຫ້ກຽດເຂົ້າຮ່ວມຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ສິລິນທອນ ສັກລໍຄຳ ຫົວໜ້າກົມຮ່ວມມືກັບຕ່າງປະເທດ ກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໜໍ່ຄຳ ສຸພານຸວົງ ຜູ້ອຳນວຍການອົງການ Room to Read ປະຈຳລາວ, ມີຫົວໜ້າຫ້ອງການກະຊວງ, ຫົວໜ້າກົມ, ສະຖາບັນ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ກະຊວງການຕ່າງປະເທດ, ຄະນະພະແນກສຶກສາທິການ ແລະ ກິລາ, ຕາງໜ້າຈາກວິທະຍາໄລຄູແຂວງຫຼວງພະບາງ ແລະ ຈຳປາສັກ ພ້ອມພະນັກງານກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານທ້າຍໂຄງການ, ເຊິ່ງໂຄງການສົ່ງເສີມການສຶກສາສຳລັບເດັກຍິງ ແມ່ນຈັດຕັ້ງປະຕິບັດແຕ່ປີ 2021 ເຖິງ 2025 ຢູ່ແຂວງຈຳປາສັກ ແລະ ແຂວງຫຼວງພະບາງ, ມູນຄ່າ 15.3 ຕື້ກີບ, ເພື່ອຊ່ວຍສະໜັບສະໜູນການດຳເນີນງານຂອງກະຊວງສຶກສາທິການ ແລະ ກິລາ ໃນການເພີ່ມອັດຕາການຮຽນຈົບຊັ້ນຂອງນັກຮຽນ ໃນລະດັບການສຶກສາກ່ອນໄວຮຽນ ໄປເຖິງຊັ້ນມັດທະຍົມສຶກສາຕອນປາຍ, ລວມທັງສ້າງທັກສະທີ່ຈຳເປັນສຳລັບສະຕະວັດທີ 21 ໂດຍເນັ້ນໃສ່ກຸ່ມດ້ອຍໂອກາດ ແລະ ນັກຮຽນຍິງ, ເຊິ່ງກິດຈະກຳຫຼັກຂອງໂຄງການແມ່ນການສະໜອງອຸປະກອນການສຶກສາ, ການຝຶກອົບຮົມທັກສະຊີວິດ, ການໃຫ້ຄຳປຶກສາລາຍບຸກຄົນ, ການສ້າງການມີສ່ວນຮ່ວມຂອງຄອບຄົວ, ຊຸມຊົນ, ການຝຶກອົບຮົມ ແລະ ການສະໜັບສະໜູນຄະນະອຳນວຍການໂຮງຮຽນ ແລະ ຄູຝຶກຕະຫຼອດໄລຍະສີ່ສົກຮຽນ ໃນສອງແຂວງເປົ້າໝາຍດັ່ງກ່າວ. ອີກໜຶ່ງກິດຈະກຳຫຼັກທີ່ສຳຄັນທີ່ສຸດ ແມ່ນການຝຶກອົບຮົມ ແລະ ສະໜັບສະໜູນຄະນະອຳນວຍການໂຮງຮຽນເປົ້າໝາຍ 15 ແຫ່ງ ແລະ ຄູຝຶກທັກສະຊີວິດຈຳນວນ 40 ທ່ານ, ເພື່ອຮັບປະກັນວ່າຄູສາມາດສືບຕໍ່ການສອນທັກສະຊີວິດ ແລະ ການໃຫ້ຄຳປຶກສາແກ່ນັກຮຽນໄດ້ ຫຼັງຈາກສິ້ນສຸດໂຄງການ. ໂອກາດດຽວກັນກໍໄດ້ມີພິທີສະເຫຼີມສະຫຼອງອົງການ Room to Read ຄົບຮອບ 25 ປີ, ໂດຍທ່ານນາງ ໜໍ່ຄຳ ສຸພານຸວົງ ໄດ້ກ່າວວ່າ, ອົງການ Room to Read ແມ່ນອົງການຈັດຕັ້ງສາກົນບໍ່ສັງກັດລັດຖະບານ ທີ່ໄດ້ຮັບການສ້າງຕັ້ງຂຶ້ນບົນພື້ນຖານຄວາມເຊື່ອທີ່ວ່າ ການປ່ຽນແປງຂອງໂລກເລີ່ມຈາກເດັກນ້ອຍທີ່ໄດ້ຮັບການສຶກສາ, ເປັນອົງກອນທີ່ຊ່ຽວຊານທາງດ້ານການພັດທະນາການສຶກສາ ທີ່ໄດ້ຮັບການຍອມຮັບນັບຖືໃນລະດັບສາກົນ ແລະ ໄດ້ລົງທຶນກວ່າ 1 ຕື້ໂດລາສະຫະລັດ ເພື່ອປັບປຸງຄຸນນະພາບການສຶກສາໃຫ້ແກ່ເດັກນ້ອຍຫຼາຍກວ່າ 50 ລ້ານຄົນໃນ 28 ປະເທດທົ່ວໂລກ. ດັ່ງນັ້ນ, ອົງການ Room to Read ຈຶ່ງໄດ້ເນັ້ນໃສ່ການພັດທະນາຄວາມສາມາດຂອງຜູ້ດູແລອົບຮົມເດັກ, ສ້າງສະພາບແວດລ້ອມການຮຽນຮູ້ທີ່ປອດໄພ, ໃຫ້ກຽດ ແລະ ມີຄວາມສະເໝີພາບ. ສຳລັບ ສປປ ລາວ, ເລີ່ມແຕ່ 2005 ເປັນຕົ້ນມາ, ອົງການ Room to Read ໄດ້ຮ່ວມມືກັບຂະແໜງການສຶກສາ ນັບແຕ່ຂັ້ນສູນກາງຈົນເຖິງທ້ອງຖິ່ນ ໃນການປັບປຸງຄຸນນະພາບການສຶກສາໃຫ້ແກ່ເດັກນ້ອຍລາວ 1 ລ້ານກວ່າຄົນ, ສະໜັບສະໜູນການຮຽນການສອນ ແລະ ສ້າງຕັ້ງຫ້ອງອ່ານ 1,834 ແຫ່ງ, ຜະລິດ ແລະ ແຈກຢາຍປຶ້ມອ່ານສຳລັບເດັກ 3 ລ້ານກວ່າຫົວ. ພ້ອມນັ້ນ, ໃນພິທີຍັງໄດ້ຮ່ວມກັນສົນທະນາ, ແລກປ່ຽນຄຳຄິດຄຳເຫັນຮ່ວມກັນຫຼາຍພາກສ່ວນນຳອີກ. ໂອກາດນີ້, ທ່ານ ກິ່ງມະໂນ ພົມມະຫາໄຊ ໄດ້ສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍນຳອົງການ Room to Read ທີ່ໄດ້ໃຫ້ການຊ່ວຍເຫຼືອໃນຂະແໜງການສຶກສາໃນໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການສຶກສາໃນລາວ, ໄດ້ສ້າງຄວາມເຂັ້ມແຂງໃຫ້ພະນັກງານໃນຂະແໜງການສຶກສາ ແຕ່ຂັ້ນສູນກາງຈົນເຖິງທ້ອງຖິ່ນ, ເປັນຕົ້ນແມ່ນສ້າງຄວາມເຂັ້ມແຂງໃຫ້ຜູ້ອຳນວຍການໂຮງຮຽນ, ຄູສອນ ແລະ ຫຼານນ້ອຍນັກຮຽນ ແຕ່ລະດັບການສຶກສາກ່ອນໄວຮຽນຈົນເຖິງມັດທະຍົມສຶກສາຕອນປາຍ. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ອົງການ Room to Read ໃຫ້ສືບຕໍ່ຮ່ວມມືກັນຢ່າງແໜ້ນແຟ້ນ ເພື່ອເຮັດໃຫ້ວຽກງານການສຶກສາຂອງພວກເຮົາໃຫ້ມີການຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ, ເພື່ອໃຫ້ທ່ວງທັນກັບພາກພື້ນ ແລະ ສາກົນ.